ໃນວັນທີ 18 ມີນາ 2025 ຜ່ານມານີ້, ທ່ານ ສອຍ ມະນີຈັນ ເນັ່ງເປົາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊຈຳພອນ ພ້ອມດ້ວຍການນຳຂັ້ນເມືອງ ໄດ້ລົງພົບປະຢ້ຽມຢາມອຳນາດການປົກຄອງພໍ່ແມ່ປະຊາຊົນ ບ້ານນາແຈ້ງ, ບ້ານຄຳກູນາ ແລະ ບ້ານແທນກວ້າງ, ພ້ອມທັງເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 2. ໃນໂອກາດດັ່ງກ່າວ ຍັງໄດ້ໃຫ້ເລຂາພັກບ້ານໃນບ້ານທັງສາມບ້ານ ລາຍງານສະພາບລວມໂດຍຫຍໍ້ຂອງບ້ານ ໃນການພັດທະນາເສດຖະກິດສັງຄົມ, ການປັບປຸງຊີວິດການເປັນຢູ່ຂອງປະຊາຊົນພາຍໃນບ້ານ, ພ້ອມທັງຄຳຄິດຄຳເຫັນ, ຄຳສະເໜີຕໍ່ສະມາຊິກສະພາປະຊາຊົນແຂວງ ເພື່ອນຳໄປຄົ້ນຄວ້າພິຈາລະນາແກ້ໄຂຕາມສະພາບຄວາມເປັນຈິງ. ຈຸດປະສົງກໍເພື່ອໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ເຖິງບັນດາເນື້ອໃນສຳຄັນຕ່າງໆຂອງກອງປະຊຸມ ທີ່ໄດ້ຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນຕ່າງໆຂອງຊາດ ແລະ ແຂວງບໍລິຄຳໄຊ. ທັງເປັນການລົງມາຢ້ຽມຢາມຖາມຂ່າວ, ຮັບຟັງຄຳຄິດຄຳເຫັນ, ຄຳສະເໜີຂອງພໍ່ແມ່ປະຊາຊົນຜູ້ທີ່ມີສິດເລືອກຕັ້ງພາຍໃນບ້ານ ເພື່ອນຳໄປຄົ້ນຄວ້າພິຈາລະນາ ແລະ ສະເໜີຕໍ່ອົງການປົກຄອງຂັ້ນເມືອງ, ຂັ້ນແຂວງ ເພື່ອແກ້ໄຂ ແລະ ອະທິບາຍຊີ້ແຈງໃຫ້ປະຊາຊົນຮັບຊາບ. ໃນໂອກາດທີ່ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊຈຳພອນ ທີ່ໄດ້ລົງມາພົບປະເຄື່ອນໄຫວ, ພົບປະພໍ່ແມ່ປະຊາຊົນ ແລະ ເຜີຍແຜ່ຜົນສຳເລັດກອງປະຊຸມໃນຄັ້ງນີ້, ຍັງໄດ້ນຳເອົາເຄື່ອງຊ່ວຍເຫຼືອຈຳນວນໜຶ່ງ ທີ່ລະດົມໄດ້ມາຈາກພາກສ່ວນຕ່າງໆ ໄດ້ນຳມາມອບໃຫ້ກັບອົງການປົກຄອງບ້ານ ແລະ ໂຮງຮຽນປະຖົມ ແລະ ມ.ຕົ້ນຕື່ມອີກ.